ສຳບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງ ຢູ່ທາງປະເທດໄທເນາະ FC ບ່າວສວນ. ມື້ນີ້ກໍມາຫາບ່າວສວນ ມາຫານ້ອງກິມ. ນ້ອງກິມເຮັດອີ່ຫຍັງ? ມານີ້ກ່ອນ. ປາໂທ້ ເພິ່ນໄດ້ອີ່ຫຍັງອັນນີ້ ແລ່ນເຂົ້າສວນກີ້ໜຶ່ງນີ້. ສະບາຍດີ. ສະບາຍດີ. ໄດ້ອີ່ຫຍັງອັນນີ້? ໄດ້ໝາກແຕງ. ຊິເອົາໄປກິນ. ໂດຍ. ໄປ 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 ແລ້ວ ແລ້ວປອກມະຂາມ. ໂດຍ. ແລ້ວ ແລ້ວ. ມື້ນີ້ອັນບ່າວບາງຊິພາມາຫາອັນຄອບຄົວເພິ່ນນີ້ແຫຼະ. ພໍ່ເຈົ້າໄປຕະຫຼາດຢູ່ບໍ່ເຊົ້ານີ້? ໂດຍ. ລາວມາແຕ່ດົນແລ້ວ. ໂດຍ. ນີ້ ທຳຄວາມສະອາດ ສາວນ້ອຍກໍໄດ້ປັດກວາດ ປັດກວາດຈູດຂີ້ເຫຍື້ອ ພໍ່ແມ່ພີ່ນ້ອງເນາະ ທຳຄວາມສະອາດ. ນີ້ເດ້ ສົງໄສບ່າວສວນມາແຕ່ໄປອັນນັ້ນມະຂາມແລ້ວ ແມ່ຈັກແຫຼະນີ້ຫັ້ນແຫຼະ. ເບິ່ງ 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 ມາຖາມສາວນ້ອຍກ່ອນ. ສຳບາຍດີສາວນ້ອຍ. ສະບາຍດີ. ເປັນເລີອັນມະຂາມ? ເກັບແລ້ວ. ເກັບແລ້ວແຫຼະ. ມື້ນີ້ບ່າວສວນໄປຕະຫຼາດຢູ່ມື້ນີ້? ໄປຕະຫຼາດຢູ່ ເລີຍຊື້ມະຂາມມານຳ. ໂອ້ ເພິ່ນມາແຕ່ເຫິງແລ້ວບໍ່? ມາແຕ່ເຫິງແລ້ວ. ເພິ່ນໄປຂາຍມື້ນັ້ນໄດ້ເທົ່າໃດ ໄປຂາຍມື້ນະ? 150,000. 150,000 ພໍ່ແມ່ພີ່ນ້ອງ ເຫັນບໍ່? ເພິ່ນກະອັນ ໄປອັນ ຂາຍເນາະ. ເປັນເລີ ມີໄດ້ໄປຫາເຂດບໍ່ທາງເຈົ້າກໍໄດ້? ບໍ່ ແກະມະຂາມຢູ່. ແກະມະຂາມ. ແກະ ມື້ເຊົ້ານີ້ກໍແກະ. ເວລາວ່າງແລ້ວກໍທຳຄວາມສະອາດເດີ່ນບ້ານເນາະ. ໂດຍ. ນີ້ ມັນຮົກແລ້ວເພິ່ນກໍທຳຄວາມສະອາດ ພໍ່ແມ່ພີ່ນ້ອງເອີຍ. ນີ້ເດ້ ຫຼາຍອັນ ຫຼາຍວຽກເນາະ ເພິ່ນກໍໄດ້. ໄປ ເຮົາໄປເບິ່ງນຳກັນ. ຖືວ່າບ່າວສວນນີ້ ບ່າວສວນກະເຮັດໄປນີ້ລະ ຮັບຊັບເຕັມໆເລີຍເດ້ນີ້ 8.5 ເນາະ. ມາຂາຍ ໄປຂາຍຕະຫຼາດນ້ອຍ ຕະຫຼາດພຸມພວງຫັ້ນ. ໂອ້ ແລ້ວກໍບ່າວສວນຊື້ມາເລີຍ. ໂດຍ ໂດຍ ໂດຍ. ແລ້ວກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເພິ່ນ ໂດຍ 10 ຖົງ. ກໍໄດ້ມາສອງ ສະບາຍດີພີ່ນ້ອງ. ໂດຍ ສະບາຍດີເນາະ. ມາເບິ່ງບ່າວສວນນີ້ແຫຼະເນາະ. ໂດຍ ໂດຍ ສະບາຍດີ. ມາເບິ່ງທຸລະກິດບ່າວສວນ. ແມ່ນ ໄປດ້ວຍດີ ໄປດ້ວຍດີໄດ໋. ເປັນທຸລະກິດຫຼືບໍ່? ນີ້ແຫຼະ ທາງເຮົາກໍຊິພະຍາຍາມ ເຮົາກໍມັກແບບນີ້. ໂອ້ ມາຄ້າມາຂາຍເນາະ. ໂດຍ ມັນມັກແບບນີ້. ໂດຍ ໂດຍ ຕົວນີ້ຄືຕຽມຊິເອົາໄປສົ່ງເຂົາບໍ່ນີ້? ບໍ່ ເຂົາມາເອົາ. ໂອ້ ເຂົາມາເອົາໄດ໋ບາດນີ້. ແຕ່ກ່ອນໄປສົ່ງເຂົາ. ແມ່ນ. ດຽວນີ້ເຂົາມາຮັບເອົາ ເຂົາມາຮັບເຖິງທີ່. ໂດຍ ແມ່ນບໍ່ ເນາະ ເປັນທຸລະກິດເດ້ຫາ. ເຮົາມີແຕ່ວ່າ ໂອ້ຍ ຊິບໍ່ມີລົດບໍ່ມີຫຍັງໄປສົ່ງ ບັດສຸດທ້າຍເຂົາມາເອົາ ເຂົາມາເອົາຮອດເຮືອນອີກ. ຂໍໃຫ້ເຈົ້າມີສິນຄ້າ ແຕ່ລາຄາມັນກໍຄືວ່າ ລາຄາໄປສົ່ງເຂົາກັບເຂົາມາເອົາເອງນີ້ ຕົວໃດຫຼາຍກວ່າ? ລາຄາກໍຮ້ອຍ ເຂົາມາເອົາ ມາເອົານີ້ແຫຼະ ມັນຈັ່ງດີແຫຼະ. ໂອ້. ເຮົາບໍ່ມີລົດ. ສົມມຸດວ່າເຈົ້າໄປສົ່ງຄືຄູ່ມື້ຕອນນັ້ນ ຄັນວ່າລົດຈັກນີ້ເນາະ ເຮົາໄປໝົດນີ້ຫັ້ນ ລົດຈັກເຮົານີ້ ມໍໄຊເນາະ ຄັນວ່າ ໂດຍ ໂດຍ ມໍໄຊ ບ້ານຜູ້ຫຼັກຜູ້ໃຫຍ່ເພິ່ນທີ່ຊ່ອຍເຫຼືອບ່າວສວນຫັ້ນ. ໂດຍ. ມໍໄຊເພິ່ນເອີ້ນວ່າ ຄັນໃສ່ມໍເຕີໄຊກໍຈົນວ່າຢາກລົດກໍຢາກເປື່ອຍແລ້ວ. ມັນໜັກ. ມັນໜັກ ກວ່າເຂົ້າສານ. ໂອ້ ກໍສ່ຳເຂົ້າສານຫັ້ນແຫຼະ. ມັນຫຼາຍສອບເນາະ ຂົນໄປຂົນມາ ມັນມີນ້ຳໜັກ ຈະຄືກັນກັບປູນນີ້. ໂອ້ ມັນໜຽວ. ມະຂາມນີ້ມັນໜັກ. ໂອ້ ໄມ້ມັນຫາ. ໂອ້ ມັນໜັກ ໄມ້ມະຂາມຫາ. ໂດຍ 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 ໂດຍ. ຄືວ່າມັນໜັກ. ຂົນໄປຂົນມານີ້ ຫ້ວຍ ລົດກໍຊິໄດ້ໝຸ່ນກ່ອນເດ້ເນາະ. ດີແລ້ວ ດີແລ້ວ. ເອົາໃຫ້ເພິ່ນມາເອົາໃນນີ້ ໃຫ້ເພິ່ນມາເອົາດີກວ່າ. ເພິ່ນຮັບຊື້ ຮັບຊື້ມາໄວ້ເຮືອນ ພໍ່ຄ້າມາເອົາ. ໂອ້ ຖືວ່າສຸດຍອດນະ ເອົາກະສອບນ້ອຍມາ ໃນການ ສອບໜຶ່ງມາ ຈັດສັນ ໃນການຈັດສັນອັນ 15 ໂລ 15 ໂລ. ຕິດໄວ້ເລີຍແມ່ນບໍ່? ບໍ່ ເພິ່ນມາຕິດຢູ່ນະ 15 ໂລ. ກະໄວ້ຊື່ໆ ເຈົ້າກັນເນາະ. 15 ໂລ ຕິດຄືລະ 15 ໂລ. ມາ ເອົາຖົງກະສອບຍັງສອງສອບນ້ອຍ. ກະສອບຖ່ານ ມາແບ່ງອອກ ແບ່ງອອກເນາະ ບໍ່ໃຫ້ມັນຫຼາຍ. ອັນນີ້ເອົາຄຸດ້ວຍນະ. ຄຸນ້ອຍບໍ່? ຄຸນ້ອຍ ຄຸໃຫຍ່? ຄຸນ້ອຍ. ຄຸນ້ອຍເອົາ. ຊ່ອຍກັນທັງລູກທັງເມຍເປັນຕາສະອອນເນາະ. ແມ່ນ ພ້ອມພຽງຮຽງໜ້າກັນໄດ໋ ພໍ່ແມ່ພີ່ນ້ອງ. ຊ່ອຍກັນສ້າງ ຊ່ອຍກັນສາຍດີ. ເງິນຊື້ບ່າວສວນກະບອກກະໄດ້ບໍ່? ຊື້ຕົວໃດ? ຊື້ອັນນີ້ເບິດບໍ່? ລວມເລີຍ ເງິນບ່າວສວນນະຊື້ 700,000 ທັງເງິນນະ ບ່າວສວນຖື 700,000 ກັບ ຮະ? 850,000 ໄປຊື້ຕະຫຼາດພຸ່ມພວງເລີຍ. ໂອ້ 850,000 ແລ້ວກໍຊື້ມານີ້ເລີຍ ເງິນນະບໍ່ໄດ້ຄ້າງຖົງເລີຍ. ໂອ້ ເງິນຈຳນວນມາແຕ່ຕະຫຼາດຫັ້ນ ທີ່ຂາຍຕະຫຼາດມາໄດ້ ມາຊື້ມະຂາມມາເບິດ ເບິດເລີຍ. ໂອ້ ເປັນຈຳນວນເງິນ 800,000 ກີບ 800,000 ກີບ ກະປະມານ ພັນ ພັນເທົ່າໃດ ພັນໜຶ່ງ ຫົກແສນ 680,000 ກະປະມານ 1,400 ບໍ່ ແມ່ນ ປະມານນີ້ແຫຼະ ປະມານນັ້ນ ກົມໆ ປະມານນີ້ ໂດຍ ໄປພີ່ນ້ອງ 1,400 ກໍຖືວ່າ ເພິ່ນອາດຈະບໍ່ຮູ້ວ່າເພິ່ນຊິຂາຍໄດ້ເທົ່າໃດເນາະ. ແມ່ນ ເພາະວ່າເຮົາຍັງບໍ່ໄດ້ຕິດໂລເດ້. ຍັງບໍ່ທັນໄດ້ຕິດໂລ ແຕ່ວ່າກະວ່າກຳໄລແນ່ນອນເນາະ. ເອົາ ຈັ່ງວ່າເຮົາກໍເບິ່ງໃນຫັ້ນແຫຼະ ເຮົາກໍຍັງເວົ້າບໍ່ໄດ້ ຕ້ອງ ຕ້ອງເບິ່ງກ່ອນ ຕ້ອງເບິ່ງຕົວຈິງເນາະ. ແຕ່ເຮົາຮູ້ງົບເຮົາຊື້ແລ້ວ. ໂອ້ ຄືວ່າບ່າວສວນກໍຮູ້ແລ້ວ ຮູ້ງົບທີ່ເຮົາຊື້ ແຕ່ຍັງບໍ່ຮູ້ງົບທີ່ເຮົາຂາຍ. ໂດຍ ບໍ່ຮູ້ວ່າກຳໄລຊິໄດ້ເທົ່າໃດ. ກຳໄລ ຢ່າວ່າໄດ້ 900,000 ຫ້ວຍ ກຳໄລ ຫຼຸບເດ້ເນາະ. ຫຼຸບບໍ່? ນ້ຳມັນ ນ້ຳມັນເນາະ ນ້ຳມັນ ນ້ຳມັນກໍຫຼຸບ. ໂອ້ ໂອ້ຍ ພີ່ນ້ອງ ຫຼາຍຖ້ຽວເດ້ ນ້ຳມັນເຮົານີ້ 70 80 ກະບາງມື້ນີ້. ໂອ້ ບາງເທື່ອກະບໍ່ຮອດ ປະມານ 60,000 ນະ ນ້ຳມັນເຮົານີ້. ໂດຍ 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 ສະແດງວ່າເກີນ 60 ເນາະ ນ້ຳມັນແຕ່ລະເທື່ອ 60,000 ແຫຼະ. 60,000 60,000 ໃສ່ໃນປ້ຳ ເຕັມຖັງເນາະ ວ່າແລ້ວກະ ເຕັມຖັງ ແຕ່ລະມື້ ໃສ່ໃນປ້ຳ ບໍ່ໄດ້ໃສ່ບ້ານນອກ. ໂອ້ ບ້ານນອກ ເອົາໄວ້ຢູ່ພຸ້ນ ກະສອບ. ຖືວ່າປະຢັດເນາະ ປະຢັດໄດ ໂດຍ ປະຢັດ ມັນມີສ່ວນໃດໃນການຄ້າຂາຍນີ້. ໂດຍ ແມ່ນ ລົດລາງພາຫະນະມັນຕ້ອງແບບບໍ່ໃຫ້ແປງດຸ ແມ່ນ ນ້ຳມັນກໍບໍ່ຕ້ອງເປືອງຫຼາຍ. ໂດຍ ມັນເຮັດໃຫ້ປະຢັດງົບເຮົາຫຼາຍ. ມັນກໍຊິໄດ້ເຫັນກຳໄລແດ່. ແມ່ນ ຄັນເຮົາແປງດຸກໍກຳໄລກໍບໍ່ເຫັນແຫຼະ. ບໍ່ວ່າຊິບໍ່ໄດ້ລ້ານ ບໍ່ໄດ້ລ້ານເຮົາກໍຂາຍ ເອົາຂາຍ. ໂອ້ຍ ໄດ້ແຕ່ວ່າ ຄັນໄດ້ລ້ານນີ້ເທື່ອໜ້າເອົາອີກເນາະ ກໍຍັງຫຼຸບ ຫຼຸບອີກບໍ່? ເນາະ 800,000 900,000 1 ລ້ານ 200,000 ກຳໄລ 200,000 ເນາະ. ບໍ່ໄດ້ເດ້ສ່ຳນີ້ເນາະ ມັນຕ້ອງລ້ານຫ້າເດ້. ບໍ່ຮອດພຸ້ນ ບໍ່ຮອດພຸ້ນ. ລ້ານສອງນີ້ຍັງເອົາໄຫວບໍ່? ລ້ານສອງ ຄັນຮອດລ້ານສອງ ສ່ຳນັ້ນກໍໄດ້ ສ່ຳນັ້ນ ລ້ານສອງ ລ້ານສອງຫັ້ນແຫຼະ ເນາະ ລ້ານສອງ ລ້ານສາມ ບາງເທື່ອກໍສ່ຳນັ້ນແຫຼະ. ກະພໍ່ແມ່ພີ່ນ້ອງກໍ ກໍພໍເຫັນຢູ່ ຄັນສ່ຳນະ ພໍເຫັນຢູ່ເນາະ. ໂດຍ ໂລລະ 8,500 ກີບ ເບິດນີ້ບໍ່ຮູ້ວ່າຈັກໂລ ແມ່ນພີ່ນ້ອງ. ໄດ້ຫຼາຍໂລຢູ່ ຖ້າ 100 ໂລຊິເທົ່າໃດເນາະ? ໃສ່ວ່າມື້ດຽວນີ້ ມື້ດຽວບໍ່ນີ້? ໂອ້ ຄັນ 100 ໂລ 100 ໂລ ວານນີ້ເຮົາສົ່ງແລ້ວ ວານນີ້ 800,000 ບໍ່? ບ່າວນ້ອງກໍຄູນເລກບໍ່ເປັນປານໃດ. ດຽວຍາກແດ່ເດີ ໂຕນີ້ກໍໄດ້. 100 ໂລເທົ່າໃດບ່າວສວນ? 500 ເດ້ 500 ເດ້ 500 ເດ້ 500 ມັນເຫຼືອຕົວ 500 ເນາະ. 800,000 ກະ 100 ໂລ 800,000 100 ໂລກະ 800,000 515 ກະຫຼາຍປານໃດ 515 ກະຫຼາຍໃນຫັ້ນແຫຼະ 515 515 500,000 ນີ້ບໍ່? ເອີ 850,000 ບໍ່? ຈັ່ງວ່າເດ້ ໃຫ້ເພິ່ນນະ ເອົາເບິ່ງ ຊິຄູນໃຫ້ເບິ່ງເດີ 550,000 100 ໂລເນາະ. ບໍ່ກວ່າ 50,000 ນັ້ນ 100 ໂລແມ່ນບໍ່? ເອີ ບ່າວໜຸ່ມ ເບິ່ງຊິຄູນເບິ່ງ ເອົາ ຄູນເບິ່ງດູ ບ່າວໜຸ່ມຄູນເບິ່ງ 100 ຄູນ 8.5 ຫຼາຍ ອໍ ຢູ່ 850,000 ກີບ 850 100 ປາຍ ເຮົາອ່ານວ່າໄດ້ 100 ປາຍນ້ຳໜັກ. ສົມມຸດວ່າ 200 ຮອດບໍ່ 200 ຄິດວ່າ ຮອດ 200 ກໍຮອດ ຄັນ 200 ກໍຫ້ວຍ ເຕັມມື. ລ້ານເຈັດ ລ້ານເຈັດ ໂອ້ ຖືວ່າກຳໄລກະ ກະຊິ 100 ປາຍນີ້ໄດ້ ລ້ານ 200 ນີ້ບໍ່ໄດ້. ສົມມຸດວ່າ 100 150 ລ້ານສອງ ໂດຍ 70,000 ລ້ານສອງກໍຍັງເຫັນຢູ່ເນາະ. ເອີ ແຕ່ວ່າບໍ່ຫຼາຍ ກຳໄລເລັກໆນ້ອຍໆ ກະ ກຳໄລເລັກໆນ້ອຍໆ ເຮົາ ລາຍຈ່າຍເຮົາເດ້. ແມ່ນ ບາງເທື່ອກໍຊື້ນ້ຳກະສອບ. ແມ່ນເດ້ນີ້ ອັນນີ້ຄືຄ່າສິ້ນເປືອງເດ້ນີ້. ຈົກຫ້າກະລວມ ບັດເຮົາລວມ ເປັນເງິນກະຈົກຫ້າ ຈົກຫ້າ ຈົກ 10 ມັນກໍອອກເນາະ ກໍຫຼາຍ 50,000 ເອີ ກໍມີຫັ້ນນະ ຈົກຫ້າຈົກ 10 ຫຼາຍອັນກໍຫ້ວຍຫຼາຍເດ້ເນາະ. ເຮົາໄປລວມກໍເປັນ 50,000 50,000 ກີບກໍມີ. ພໍ່ແມ່ພີ່ນ້ອງ ຖ້າເພິ່ນຂາຍ 100 ໂລນີ້ ເພິ່ນຊິໄດ້ຢູ່ 850,000 ກີບ ເຊິ່ງມັນຊິໄດ້ເທົ່າກັບທຶນ ບໍ່ໄດ້ກຳໄລ ຖ້າ 100 ໂລນະ ຖ້າ 150 ນີ້ເພິ່ນຊິໄດ້ຢູ່ລ້ານ ອັນນີ້ 250,000 ອັນນີ້ກະ ອ່ະ ໄດ້ກຳໄລ ຂໍບອກຜູ້ຫຼັກຜູ້ໃຫຍ່ ບ່າວສວນ ໂດຍ ແລ້ວກະບ່າວນົງ ແລ້ວກະບ່າວບາງ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ຄືວ່າມື້ອື່ນນີ້ວັນຈັນເນາະ ໂດຍ ວັນຈັນ ເພິ່ນທີ່ຊ່ອຍເຫຼືອເງິນບ່າວສວນຫັ້ນ ໂດຍ ຄືວ່າຜູ້ຫຼັກຜູ້ໃຫຍ່ບ່າວນົງ ກັບລຸງຄູນຢູ່ປະເທດໄທ ສາຍໃໝ່ ໂດຍ ກໍໃຫ້ຢູ່ດີມີແຮງ ມື້ອື່ນບ່າວສວນໄດ້ຜູກແຂນກັບບ່າວນົງ ແລ້ວກໍ ໂດຍ ອວຍພອນອວຍໄຊໃຫ້ໝົດຄອບໝົດຄົວກັບຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ໂດຍ. ລຸງຄູນຢູ່ປະເທດໄທຫັ້ນແຫຼະ. ໂດຍ ແລ້ວກໍ ໂດຍ ບ່າວນົງໃຫ້ຢູ່ດີມີແຮງ ມີແຕ່ຄຳອວຍພອນອວຍໄຊເດີ ໂດຍ ຈານບາງ. ມື້ອື່ນນີ້ຜູກຕອນໃດ? ຈັກໂມງເດ້? ຕອນເຊົ້າ. ຕອນເຊົ້າ. ບໍ່ໄດ້ໄປ ໄປຕະຫຼາດບໍ່? ບໍ່ໄດ້ໄປບໍ່? ເຮົາກໍຕອບແທນຜົນງານ ຄວາມງາມຄວາມດີຂອງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເງິນ ໂດຍ ເຮົາ ໂດຍ ເຂົ້າໃຈ ຄົນທີ່ມີໃຈບຸນກັບບ່າວສວນ. ໂດຍ. ຄົນທີ່ໃຫ້ໂອກາດເນາະ. ໂດຍ ໂດຍ. ຄົນທີ່ມີໂອກາດ ໂຕໃດຂໍໂທດເດີ ບ່າວສວນກະຄົນພາສາເວົ້າລາວກໍໄດ້ ຫາກກະພາສາບ່າວສວນກະຄົນຊົນເຜົ່າລາວເທິງ. ໂດຍ ເວົ້າບໍ່ຜິດ ເວົ້າຜິດເວົ້າຖືກກໍຂໍອະໄພເນາະ. ຜິດກໍເວົ້າຖືກ ໂດຍ ກໍຂໍອະໄພນຳຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ໂດຍ. ຜູ້ທີ່ຊ່ອຍບ່າວສວນຫັ້ນ. ໂດຍ. ຖືວ່າບ່າວສວນໄດ້ຜູກຂໍ້ຕໍ່ແຂນ ຄຳອວຍພອນອວຍໄຊ ໂດຍ ໃຫ້ຢູ່ດີມີແຮງໝົດຄອບໝົດຄົວ. ໂດຍ. ກັບລູກຫຼານ ລູກເຕົ້າເຫຼົ່າຫຼານເພິ່ນນັ້ນແຫຼະ ຜູ້ຫຼັກຜູ້ໃຫຍ່ ລຸງຄູນ ໂດຍ ຢູ່ປະເທດໄທ ສາຍໃໝ່. ໂດຍ. ແລ້ວກະ ໂດຍ ໂດຍ ເບິດສູ່ຄູ່ສູ່ຄົນກັບຈານບາງ. ໂດຍ. ໃຫ້ມານຳກັນນີ້ແຫຼະ. ໂດຍ ໂດຍ ໂດຍ. ນີ້ກະບ່າວສວນກະຍັງບໍ່ທັນໄດ້ພໍເງິນທຶນນະ ຄືວ່າ ໂອ້ ບ່າວສວນນີ້ຢາກຊື້ມັນ ແບບມັນເຂົ້າມັນແຫ້ງ. ມັນແຫ້ງ. ມັນແຫ້ງ ແບບເພິ່ນຢາກຂາຍແບບ 15 ສອບ ບາງເທື່ອມັນ ໂອ້ ມັນນີ້ມັນບໍ່ຄືມະຂາມເນາະ. ໂດຍ ໂດຍ. 15 ສອບ ອັນນີ້ຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ກໍບໍ່ໄດ້ວ່າເຖິງເພິ່ນຜູ້ຫຼັກຜູ້ໃຫຍ່ທີ່ຊ່ອຍເຫຼືອບ່າວສວນເດີ ນີ້ ໂດຍ ຂໍໂທດຂໍອະໄພ ຄືວ່າບ່າວສວນກໍຄິດເສຍດາຍຢາກຊື້ຢູ່ ຫາກບໍ່ມີທຶນຊື້ ແລ້ວກໍຂໍໂທດຂໍອະໄພ. ໂດຍ. ອັນນີ້ກໍ ໂດຍ ຜູກຂໍ້ຕໍ່ແຂນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນມື້ອື່ນ. ໂດຍ. ກັບບ່າວນົງ ບ່າວຈັນບາງ. ໂດຍ. ໂດຍ ຊິໄດ້ມາຮ່ວມກັນເນາະ. ມານຳກັນມື້ອື່ນ ໂດຍ ປະມານ 8 ໂມງເຊົ້າ. 8 ໂມງເຊົ້າເລີຍເນາະ. ສະແດງວ່າມື້ອື່ນບໍ່ໄດ້ວິ່ງຕະຫຼາດ. ມື້ອື່ນກະບ່າວສວນກະຢາກໄປຫັ້ນແຫຼະ ຫາກກະຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເຮົາກະຕອບ ແທນຄຸນ ແທນຄຸນກັບຄຳອວຍພອນ. ໂດຍ. ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນ. ໂດຍ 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 ອ້າວ ເຂົ້າໃຈແລ້ວ ເຂົ້າໃຈແລ້ວເນາະ ມື້ອື່ນ ໂດຍ 8 ໂມງເຊົ້າ. ບ່າວສວນກະບໍ່ມີເງິນຊື້ 9 ນາລິກາບໍ່ໄດ້ບໍ່? ໂດຍ. 9 ໂມງ ເປັນ 9 ໂມງກໍໄດ້ ເລີກງາມຍາມດີ. 9 ໂມງ ຄັນວ່າບໍ່ໄດ້ໄປວິ່ງຕະຫຼາດນ້ອຍ ກໍ ໂດຍ ບໍ່ໄດ້ໄປ ກະເທີນໄດ້ ເຮົາກະກະເທີນໄດ້ເວົ້າ ແລ້ວກະໄດ້ຜູກ ໂດຍ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ. ບໍ່ຕ້ອງເອົາໃຫຍ່ເດ້. ບໍ່ ຄັນເອົາໃຫຍ່ ບໍ່ໄດ້ມີສັງໃດ ຂ້ອຍບໍ່ມາເດ້. ບໍ່ໄດ້ມີສັງໃດ ມີແຕ່ຄຳເວົ້າ ເຮົາບໍ່ໄດ້ມີຄູບາອາຈານໃດ. ແມ່ນແຫຼະ. ຜູກແຂນກັບຄຳອວຍພອນອວຍໄຊໃຫ້ຮອດເພິ່ນນັ້ນແຫຼະ ໃຫ້ຮອດເພິ່ນ ໂດຍ ຜູ້ຫຼັກຜູ້ໃຫຍ່ຢູ່ເມືອງໄທ ຢູ່ເມືອງໄທຫັ້ນແຫຼະ ໃຫ້ຢູ່ດີມີແຮງ ໃຫ້ເພິ່ນ ໂດຍ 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 ໄດ້ເງິນຫຼາຍໆເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເດີ ໂດຍ ຜູ້ຫຼັກຜູ້ໃຫຍ່. ໂດຍ ລ້າງໃໝ່ໆເລີຍເດ້. ຈ້ຳເລີຍອ້ວນ. ໂອ້ ຄຸງເລີຍ ມັນໜັກເນາະ. ສອງສອບ. ສອງສອບມະຂາມ. ແມ່ນ ເຂົາແກະແລ້ວ. ເອີໆ ໜັກເດ້ພໍ່ແມ່ພີ່ນ້ອງເອີຍ. ເມື່ອວານນີ້ລົງກິນກໍ ເປັນເລີຖ່າຍຮູບແລ້ວລະບໍ່? ແລ້ວແລ້ວ. ໂອ້ ມີແຕ່ໄປຈ່າຍເງິນບັດນີ້ເນາະ. ບໍ່ ຍັງ. ຍັງບໍ່? ເອກະສານເພິ່ນເລີຍເດ້ ສຳເລັດແລ້ວ? ແລ້ວແລ້ວ. ໂອ້ ແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ. ບາງຄົນກໍອາດຈະ ໂອ້ ອັນນັ້ນເມື່ອວານ ລົງໄປໂປ້ໃຫ້ອັນນັ້ນ. ເປັນຫຼັກຖານ. ແມ່ນ. ເອີໆ ເປັນຫຼັກຖານ. ອັນນີ້ເພິ່ນກຳລັງແກ້ ຫຼັງຈາກທີ່ເພິ່ນໄປແກ້ເຄື່ອງແກ້ຂອງມາແລ້ວ ກໍທຳຄວາມສະອາດຄັກແນ່ເດ້ພໍ່ແມ່ພີ່ນ້ອງ. ສົມກັບເພິ່ນດຽວໄດ້ຢູ່ນີ້ ເຫັນບໍ່ ເພິ່ນລ້າງແລ້ວແຫຼະ. ມາບາງກໍພໍດີມາເຫັນເພິ່ນລ້າງທຳຄວາມສະອາດເນາະ. ເຫັນບໍ່ ຈົບເພິ່ນແລ້ວ. ອັນນີ້ຄືໂຕເພິ່ນລັອກໄວ້ ໂຕນີ້ ລັອກໄວ້ເພື່ອກັນຂະໂມຍຊັ້ນຊະເນາະ. ເຫັນບໍ່ ສາວນ້ອຍເພິ່ນກໍໄປຖ່າຍຮູບສຳເລັດແລ້ວ ພໍ່ແມ່ພີ່ນ້ອງເອີຍ. ບ່າວບາງກໍດີມົກດີໃຈນຳຄອບຄົວຂອງອັນບ່າວສວນ ພໍ່ແມ່ພີ່ນ້ອງເນາະ ທີ່ເພິ່ນຕັ້ງໃຈເນາະ ແລ້ວກໍເຮັດຈົນວ່າໄດ້ເຫັນເນາະ ກໍຄືຊື້ມະກົມມະຂາມນີ້ແຫຼະ ມາຂາຍຕໍ່ນີ້ ເຫັນບໍ່? ທັງລູກທັງເມຍພ້ອມພຽງຮຽງໜ້າກັນເນາະ ທຳຄວາມສະອາດບ້ານຊ່ອງປ່ອງໄຄແດ່ ເພິ່ນກໍໄດ້ນີ້. ໄປກັບກ່ອນ ພໍ່ແມ່ພີ່ນ້ອງເອີຍ. ບັດນີ້ຂອບບຸນຂອບຄຸນເບິດທຸກຄົນແຫຼະ ທີ່ວ່າມາຮັບຊົມ ແລະ ຕິດຕາມເບິ່ງນະ. ເນາະ ນີ້ເຫັນບໍ່ ເດີ່ນບ້ານເດີ່ນເຮືອນເພິ່ນສະອາດງາມຕາເນາະ ສວນຜັກສວນຄົວເພິ່ນທາງພີ້ກໍໄດ້. ນີ້ໆໆ ເຫັນບໍ່ ສະອາດເນາະ. ສວນຜັກເພິ່ນກໍເລີ່ມອັນນັ້ນຂຶ້ນມາໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ ເອົາ ຈົບໄວ້ພຽງສ່ຳນີ້ ພໍ່ແມ່ພີ່ນ້ອງ. ວິດີໂອໜ້າເດີ ວິດີໂອໜ້າຈຶ່ງມາພໍ້ກັນໃໝ່. ສະຫວັດດີຄັບ.